າຂຶ້ນ ເອົາມາຫຼາຍເກີນໄປ. ໂອ້ຍ ໂອ້ຍ ອັນນີ້ຫາກໍໄດ້ຈັກເດືອນນີ້ເນາະ? ໄດ້ເດືອນປາຍ. ເດືອນປາຍ. ໂອ້ຍ ເປັນຊິດໃຫ້ເບິ່ງເລີຍ ເອົາຂຶ້ນມາບໍ່ໄດ້ເດ້ ມັນຊິຂາດ. ເບິ່ງແດ່ ນີ້ໂຕບັກໃຫຍ່ນີ້ ໂຕນີ້ເນາະ. ສະບາຍດີ. ສະບາຍດີ. ມື້ນີ້ເນາະ ຄອງສາຍໄກກະເສດພໍພຽງເຮົາ ຊິພາມາເບິ່ງກະເສດປະສົມປະສານຂອງສວນເນາະ. ອັນນີ້ແມ່ນນ້ອງ ແນະນຳໂຕແດ່. ໂດຍ ສະບາຍດີ ຊື່ລິນດາເດີ. ເຈົ້າ ອັນນີ້ນ້ອງ ແມ່ນນ້ອງລິນດາເນາະ. ໂຕນີ້ແມ່ນຢູ່ບ້ານໃດນ້ອງ? ບ້ານນ້ຳກ້ຽງ ເມືອງນາຊາຍທອງ. ບ້ານນ້ຳກ້ຽງ ເມືອງນາຊາຍທອງເນາະ ນະຄອນຫຼວງວຽງຈັນ. ໂອເຄເນາະ ອັນນີ້ແມ່ນສວນກະເສດປະສົມປະສານຂອງລິນດາເນາະ ນ້ອງລິນດາເນາະ. ທຸກໆຄົນ ດຽວເຮົາຊິພາໃຫ້ລິນດາ ນ້ອງລິນດາພາທົວຟາມໝູແດ່ ແລ້ວກໍມັນຈະມີຫຼາຍຢ່າງຫຼາຍແນວ ດຽວຊິໃຫ້ນ້ອງລິນດາພາໄປເນາະ. ນ້ອງ ດຽວຂໍຖາມນ້ອງລິນດາແດ່ເດີ ວ່າຢູ່ສວນເຮົານີ້ໄດ້ລ້ຽງຫຍັງແດ່? ໂດຍ ຫຼັກໆຈະມີໝູລາດ ໝູປ່າ ເຈົ້າ ໄກ່ຫຼາຍສາຍພັນ ໄກ່ສາມສາຍພັນ ໄກ່ໄຂ່ ແຕ່ມາເບິ່ງໝູກ່ອນ. ເຈົ້າ ເຈົ້າ ເຈົ້າ. ອັນນີ້ ໂອ້ ອັນນີ້ແມ່ນໝູ ອັນນີ້ມີໂຕງາມ ພໍ່ພັນແມ່ພັນເພິ່ນ. ອັນນີ້ເປັນ ພໍ່ພັນແມ່ພັນ ພໍ່ພັນ ໂຕນີ້ເປັນພໍ່ພັນແມ່ພັນ. ສັງເກດຄັກໆເດີພີ່ນ້ອງເອີຍ ເພິ່ນເຮັດສວນ ໂອ້ ຄັກອີ່ຫຼີເດ້ນີ້ນະ. ເບິ່ງແດ່ ຟາມໝູເພິ່ນຈັດເປັນລະບົບລະບຽບໝົດ ກິ່ນກໍບໍ່ໄດ້ເໝັນ ບໍ່ໄດ້ມີກິ່ນເໝັນເດ້ນີ້ເນາະ. ເຫັນບໍ່ ເພິ່ນເຮັດຄອກແຕ່ລະຄອກ ອັນນີ້ເປັນ ອັນນະ ສະເພາະໂຊນໝູເນາະ. ໂອ້ ນີ້ ໂຕນີ້ເດ ໂຕນີ້ແມ່ນອ່າງບໍ່? ອ່າງ ອ່າງເກັບນ້ຳໃຫ້ໝູ. ເຈົ້າ ໂດຍ ນີ້ ອັນນີ້ແມ່ນອ່າງເກັບນ້ຳໃຫ້ໝູເດີ ເພິ່ນຜະລິດຂຶ້ນມານີ້. ເດ້ ໄປ ຍ່າງໄປເລີຍ ດຽວເພິ່ນຊິພາທົວ. ໂຕນີ້ແມ່ນອ່າງເກັບນ້ຳໃຫ້ໝູເນາະ ເພິ່ນຈະເຮັດໄວ້ສຳລັບເອົາໄວ້ໃຫ້ນ້ຳໃຫ້ໝູ. ໝູມີໂຕງາມ. ໂອ້ ໂຕນີ້ຄືບໍ່ແມ່ນ ຄືວ່າເສືອດາວແມ່ນບໍ່? ດຽວເພິ່ນຊິພາທົວໝູ ພາເບິ່ງໝູເນາະ ເບິ່ງໝູກ່ອນ. ນີ້ເປັນໂຊນຂອງບ່ອນໄວ້ໝູເນາະ. ນ້ອງລິນດາ ຢູ່ໃນສວນເຮົານີ້ ເຮົາລ້ຽງແລ້ວໄດ້ມີການຂາຍແມ່ນບໍ່? ແມ່ນແລ້ວ ມີການຂາຍ ຂາຍລູກມັນ 3 ເດືອນ 6 ເດືອນ ແລ້ວກະລຸ້ນຊ້ອນກາງ ຂາຍຈະເປັນຊ່ວງ. ເຈົ້າ ເຈົ້າ. ແມ່ນ. ເພິ່ນ ຜູ້ໃດສົນໃຈ ຜູ້ໃດສົນໃຈຢາກໄດ້ໝູໄປລ້ຽງ ຫຼືວ່າຢາກໄດ້ໄປຕະຫຼາດ ຕ້ອງເຮັດແນວໃດນ້ອງ? ຕິດຕໍ່ໄດ້ທາງເບີ ດຽວຈະໄວ້ໃຕ້ໂພສເນາະ. ເຈົ້າ ໃຕ້ໂພສ ເຈົ້າ ແລ້ວກະທາງເພຈເດີ ຕິດຕໍ່ໄດ້ຕະຫຼອດເລີຍ. ໂອເຄ ດຽວນີ້ທາງເພຈຂອງເຮົາໄດ້ມີເພຈຂອງ ເອີ້ນວ່າຟາມເຮົາຢູ່ແລ້ວບໍ່? ແມ່ນແລ້ວ ມີເພຈຟາມ. ໂອ້ ເຈົ້າ ເຈົ້າ. ໄປ ພາຍ່າງທົ່ວເລີຍບັດນີ້. ໂອ້ ຄັກອີ່ຫຼີເນາະ. ໂຕນີ້ນອນເດ້ນີ້ ອີ ໄດ້ໂຕຕຸ້ຍໆ ໜ້າຮັກ ໜ້າຮັກ. ເອົາ ອັນນີ້ແມ່ນໂຊນຂອງໝູ ເພິ່ນລ້ຽງໝູ. ຜູ້ໃດສົນໃຈກໍຕິດຕໍ່ຫາເພິ່ນໄດ້. ດຽວເພິ່ນຈະມີເຟສບຸກເນາະ ດຽວຈະຂຶ້ນເຟສບຸກໃຫ້ທາງ ອັນນ່າ ຢູ່ໃນໜ້າຈໍໃຫ້ ແລ້ວກໍບອກເບີຕິດຕໍ່ໃຫ້ເດີ. ຜູ້ໃດສົນໃຈຢາກໄດ້ໝູໄປລ້ຽງ ຫຼືວ່າໄປເພາະພັນຂາຍ ເຮົາເພິ່ນ ທາງຟາມເຮົາກໍມີໝູຫຼາຍເນາະ. ດຽວມາເບິ່ງໂຊນນີ້. ໂຕນີ້ຈະເປັນພໍ່ພັນແມ່ພັນຄືກັນ. ແມ່ ອຸ້ມຖ້າກ່ອນ ແມ່ ບໍ່ຟ້າວເຂົ້າ ແມ່ ບໍ່ຟ້າວເຂົ້າ ອຸ້ມຖ້າກ່ອນ ໃຫ້ລາວຖ່າຍກ່ອນ. ໝູຫັ້ນແຫຼະ ລຸ້ນໃດ? ອັນນີ້ເຮົາຕ້ອງວ່າລຸ້ນໃດ? ອັນນີ້ເຮົາຕ້ອງວ່າລຸ້ນໃດ? ລຸ້ນຈັກເດືອນ? ອັນນີ້ເຮົາຕ້ອງວ່າຄອກອະນຸບານເນາະ. ອັນນີ້ແມ່ນຄອກອະນຸບານເດີ. ນີ້ມີແຕ່ໂຕຕາແພງ. ນີ້ ໂຕນີ້ແມ່ນຄອກອະນຸບານເນາະ ຂອງນ້ອງລິນດາ. ໂຕນີ້ອະນຸບານກະ ຄັນແມ່ນທຽບໃສ່ຄົນກະຄືຊິຂຶ້ນ ປ.1 ແລ້ວໂຕນີ້ນະ. ຍັງນ້ອຍເນາະ ກະເລີ່ມໃຫຍ່ຂຶ້ນມາແລ້ວໂຕນີ້ນະ. ໂຕນີ້ປະມານ ປ.2 ປ.3. ປານໂຮງຮຽນເນາະ ນ້ອງລິນດາເນາະ. ແມ່ນ ໆ. ເທົ່າໃດ? ໂຕນີ້ເພິ່ນວ່າອາຍຸ 4 ເດືອນ. ອາຍຸ 4 ເດືອນ. ຄອກນີ້ ຄອກນີ້ ຄອກນີ້ຫຼາຍ. ຜູ້ໃດສົນໃຈຢາກຈັບຢາກຈອງກໍໂທຫາເພິ່ນໄດ້ ຫຼືວ່າຕິດຕໍ່ຫາເພິ່ນໄດ້ເນາະ. ໂອ້ ເປັນຕາອອນຊອນອີ່ຫຼີທຸກຄົນເອີຍ. ໂອ້ ມີໂຕງາມໆ ມີການນີ້ ໂຕນີ້ການອຸ້ຍລຸ້ຍຢູ່ນີ້ນ້ອຍໆເນາະ. ໄປ ເພິ່ນພາມາເບິ່ງ. ດຽວເພິ່ນພາໄປເບິ່ງ ເພິ່ນພາເບິ່ງໝູແລ້ວເນາະ. ອັນນີ້ໄດ້ 4 ເດືອນບໍ່ ຮອດບໍ່? 4-5 ເດືອນຄືກັນ. 4-5 ເດືອນ. ໂອ້ ໝູ 4-5 ເດືອນໄດ້ໂຕອຸ້ຍລຸ້ຍໃຫຍ່ໆ ງາມໆ ແບບນີ້ເດ້ທຸກຄົນ. ເບິ່ງແນ່ເນາະ ນີ້ໆໆໆ ນີ້ເນາະ. ໂອ້ ໂອເຄ. ອັນນີ້ແມ່ນອາຫານຂອງໝູ. ໂອ້ ເພິ່ນລ້ຽງແບບໃດ? ຕົ້ມຜັກເລີຍ ຕົ້ມນ້ຳຜັກເລີຍ. ເພິ່ນລ້ຽງແບບທຳມະຊາດ. ທຳມະຊາດ. ອັນນີ້ແມ່ນໝໍ້ເພິ່ນສຳລັບຕົ້ມໄວ້ໃຫ້ໝູແມ່ນບໍ່ນີ້? ແມ່ນແລ້ວ. ໂອ້ ເພິ່ນເອົາຕົ້ມໄວ້ໃຫ້ໝູ ລ້ຽງແບບທຳມະຊາດເດີທຸກຄົນເດີ. ອັນນີ້ເປັນໄອເດຍດີໆເນາະ ເປັນໄອເດຍອີກໜຶ່ງໄອເດຍເພິ່ນໃນການລ້ຽງໝູຂອງທາງຟາມເພິ່ນ. ເຈົ້າ ການລ້ຽງໝູຂອງເພິ່ນ ເພິ່ນກໍຈະເອົາຜັກຕົບຢູ່ໃນໜອງນີ້ແຫຼະ ໜອງປາດຸກທີ່ເພິ່ນລ້ຽງນີ້ ເພິ່ນກໍຈະເອົາຜັກຕົບໂຕນີ້ໄປຕົ້ມໃຫ້ໝູກິນ. ສ່ວນລະບົບບາດານເພິ່ນເນາະ ລະບົບນ້ຳໄວ້ໃຊ້ໃນຍາມຕ້ອງການຂອງນ້ຳເພິ່ນ ຢູ່ຟາມ ເພິ່ນກໍຈະໃຊ້ອັນນ່າ ຖັງໃຫຍ່ໆເນາະ ເຮັດເປັນໂຄງເຫຼັກແບບນີ້ ດູດນ້ຳບາດານຂຶ້ນມາໃສ່ອ່າງໃຫຍ່ໆໄວ້ ສຳລັບການອັນນ່າ ເຮັດກະເສດຢູ່ໃນຟາມຂອງເພິ່ນ. ລະບົບໄຟຂອງທາງຟາມເຮົາເນາະ ແມ່ນໃຊ້ລະບົບໂຊລາເຊວເດີ ໃຊ້ໂຊລາເຊວ ແລ້ວກະລະບົບນ້ຳຈະເປັນນ້ຳບາດານເນາະ ນ້ຳບາດານ. ໂອ້ ເຈົ້າ ເພິ່ນໃຊ້ລະບົບບາດານເອົາ ແລ້ວກະແຜງໂຊລາເຊວເນາະ ແຜງບັກໃຫຍ່ສາມແຜງ ກະໃຊ້ໄດ້ສະດວກສະບາຍເນາະ. ສະດວກສະບາຍ. ໄຟຟ້າຢູ່ໃນທາງຟາມກໍໃຊ້ໂຊລາເຊວເອົາສະບາຍ. ອັນນີ້ເປັນໄອເດຍຄັກເນາະ ເຖິງບໍ່ມີໄຟຟ້າໃຫຍ່ເຂົ້າມາ ເຮົາກໍໃຊ້ໂຊລາເຊວໄດ້ສະບາຍ. ອັນນີ້ແມ່ນໜອງປາດຸກເຮົາເດີ. ໂຕນີ້ລ້ຽງປະສົມປະສານ ເອົາອັນຜັກແດ່ ແລ້ວກະຫົວອາຫານແດ່. ອັນນີ້ໜອງທີໜຶ່ງເດີ. ປາດເຕີ ພີ່ນ້ອງ ມາເບິ່ງນີ້ເປັນຕາສະອອນຄືຫຍັງນີ້ ປາດຸກເພິ່ນລ້ຽງໜອງນ້ອຍໆນີ້. ນ້ອງລິນດາ ໜອງນີ້ຂະໜາດເທົ່າໃດນ້ອງ? ຂະໜາດປະມານຈັກແມັດ? ໄດ້ບໍ່? ປະມານ 30 ແມັດເນາະ. ໄດ້ ໄດ້ 30 ຫຼືວ່າ 20 ປາຍເນາະ 20 ປາຍແມັດ ຄູນໃຫ້ 10 ປາຍແມັດເນາະ. ແມ່ນລະ. ໂອ້ ຖືວ່າບໍ່ໃຫຍ່ ແຕ່ກໍລ້ຽງໄດ້ສະບາຍ. ຕົວນີ້ແມ່ນໜອງແບບບໍ່ດິນ ທັງລຸ່ມນີ້ເຮົາບໍ່ໄດ້ໃສ່ຜ້າຢາງຫຍັງບໍ່? ບໍ່ ບໍ່ ບໍ່ໄດ້ໃສ່ເລີຍ. ໂອ້ ນ້ຳໃສນີ້ເນາະ ເປັນຕາສະອອນ ມີກະເສດປະສົມປະສານຫຼາຍສິ່ງຫຼາຍຢ່າງ. ຕົວນີ້ລ້ຽງນີ້ ຖ້າມີຜູ້ໃດສົນໃຈຢາກຊື້ນຳນີ້ກໍສາມາດຊື້ໄດ້ເນາະ. ໄດ້ ຊື້ໄດ້ຕົວນີ້ນະ. ເພິ່ນຂາຍຈັ່ງໃດນ້ອງ? ຂາຍສົ່ງບໍ່ ຫຼືວ່າຜູ້ໃດຕິດຕໍ່ຫາໄດ້ບໍ່? ຕົວນີ້ຂາຍສົ່ງ ຂາຍຍົກສົ່ງ ພວກແມ່ຄ້າມາເອົາໄດ້ເລີຍ. ອໍ ເຈົ້າ ເພິ່ນກໍຈະມີເບີຕິດຕໍ່ໃຫ້ເນາະ. ແມ່ນແລ້ວ. ນີ້ ໂອ້ ອອນຊອນປາດຸກເຮົາກຳລັງຊິໃຫຍ່ຢູ່ນີ້ ອີກປະມານຈັກເດືອນນີ້ມັນຈັ່ງຊິໃຫຍ່ ປະມານ 2 ເດືອນກໍເອົາຂຶ້ນຂາຍແລ້ວນີ້ນະ. ໂອ້ ອີກ 2 ເດືອນ ປະມານ 2 ເດືອນເພິ່ນຊິໄດ້ຂາຍຢູ່ເນາະ. ໄປ ດຽວເພິ່ນກະເປັນຕາອອນຊອນຄືຫຍັງນີ້ທຸກຄົນ ປາດຸກນີ້. ໂອ້ ເນາະ ພຸ້ນນະ ພຸ້ນນະ. ນີ້ເດີພີ່ນ້ອງເອີຍ ຜູ້ໃດມັກແບບນີ້ ມັກກະເສດປະສົມປະສານເຮົານີ້. ໂອ້ຍ ເອົາຂຶ້ນ ເອົາມັນຫຼາຍເກີນໄປ. ໂອ້ຍ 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 ມັນຊິຂາດ ມັນຊິຂາດ. ວ້າໂທ້ ໂອ້ເດີ ທຸກຄົນມາເບິ່ງນີ້ ນີ້ເພິ່ນລ້ຽງປາດຸກນີ້ນະ. ໂອ້ ອັນນີ້ຫາກໍໄດ້ຈັກເດືອນນີ້ເນາະ? ໄດ້ເດືອນປາຍ. ເດືອນປາຍ. ໂອ້ ເພິ່ນຊິດໃຫ້ເບິ່ງເລີຍ ເອົາຂຶ້ນມາບໍ່ໄດ້ເດ້ ມັນຊິຂາດ. ປ່ອຍມັນໄປນີ້ ນີ້. ໂອ້ ເບິ່ງແດ່ ມີໂຕບັກໃຫຍ່ນີ້. ໂຕນີ້ເນາະ. ໂອ້ຍ ເພິ່ນຊິດໃຫ້ເຮົາມາລຸ້ນນຳກັນອີກຮອບໜຶ່ງວ່າມັນຊິຫຼາຍບໍ່ນີ້. ໂອ້ ພຸ້ນນະ ເອົາເບິ່ງ ເບິ່ງ ເບິ່ງ ທຸກຄົນເອີຍ. ນີ້ ໂອ້ ເປັນຕາອອນຊອນຄືຫຍັງນີ້ເນາະ. ໂອ້ ບໍ່ອຶດອາຫານກິນເດ້ແບບນີ້ນະ. ເຮັດແບບນີ້ບໍ່ອຶດແນວຢູ່ແນວກິນນີ້. ປາດຸກເຕັມອາຍະ ເຕັມກະດຸ້ງມົນໆຢູ່ນີ້ນະ. ຕົວນີ້ແມ່ນຂີ້ເບຍບໍ່? ຂີ້ເບຍ. ຕົວນີ້ແມ່ນເພິ່ນເອົາຂີ້ເບຍລົງ ເອົາໄວ້ໃຫ້ປາດຸກ ໃຫ້ປາດຸກກິນ ແລ້ວກໍຊິເຈາະໆຮູໄປນີ້. ໂອ້ ຄ້າຍໆກັບຮຳນີ້ແຫຼະ. ເອົາຖິ້ມລົງເລີຍ. ໂອ້ ໃຫ້ປາດຸກກິນເລີຍບັດນີ້. ມັນກຸ້ມໄດ້ດົນອັນນີ້ນະ ເຫັນບໍ່ນີ້? ມັນກໍເຈາະກິນຢູ່ນັ້ນ. ປາດຸກກໍຊິເຈາະກິນຢູ່ນັ້ນ. ຕົວນີ້ເຮົາກໍເອົາມີດປາດໆໆ ໃຫ້ປາກິນໄດ້ສະບາຍເນາະ. ປາດເບື້ອງຊ້າຍເບື້ອງຂວາ ຖິ້ມລົງເລີຍນີ້. ຖິ້ມລົງໃຫ້ມັນກິນເລີຍ ຫຼັງຈາກເຮົາເຈາະລຽບຮ້ອຍແລ້ວ. ເອົາ ມາ ໂອ້ ເອົາຕົວນີ້ ເອົາໄປໂຍນແຈ ເອົາມາໂຍນແຈບ່ອນ ມາຕຶກສະດຸ້ງຢູ່ໃນໜອງ ມັນຊິໄດ້ໝານບໍ່ນີ້? ຊິໝານຈັກຕົວ? ຍົກຂຶ້ນ ອຶດ ຊິຕິດບໍ່? ໂອ້ຍ ໂອ້ ເດ້ໆໆ ໂອ້ຍ ປານິນ ປານິນຍັງມີຢູ່. ປາໃຫຍ່ມັນບໍ່ເຂົ້າແຫຼະ ມີຢູ່ປານີ້ຫາກບໍ່ເຂົ້າ. ມັນບໍ່ເຂົ້າ ມັນຢ້ານ. ມັນຕ້ອງແມ່ນນັ້ນ. ໂອ້ ດີໆໆ ໄດ້ແລ້ວ ໝານໆຢູ່ ໝານໆຢູ່ ນີ້. ໂອ້ ໂຕ ເດ້ ເດ້ ກຳລັງໃຫຍ່ ມີຕົວໃຫຍ່ຕົວນ້ອຍຢູ່. ດຽວນີ້ມັນບໍ່ເຂົ້າ ມັນໃຫຍ່ ມັນຢ້ານ ກໍເລີຍບໍ່ເຂົ້າມາ. ນີ້ ໂຊໃຫ້ເຫັນຊື່ໆ. ປາຫຍັງກໍເນາະ ປານິນເນາະ. ດຽວເພິ່ນຈະພາມາເບິ່ງໜອງປານິນ. ປານິນກັບປາດຸກນີ້ນ້ອງລ້ຽງແຍກກັນບໍ່? ລ້ຽງແຍກ ຕົວນີ້ນະ. ສ່ວນຫຼາຍເອົາຫຍັງເກືອນ້ອງ? ສ່ວນຫຼາຍເອົາຜັກ ເປັນອັນຜັກ ຜັກກະຫຼ່ຳ ຜັກກາດ ແລ້ວກະຫົວອາຫານປະສົມກັນ. ເຈົ້າ ນີ້ມັນມີຜັກກະຫຼ່ຳ ຜັກກາດຂາວເນາະ. ເພິ່ນລ້ຽງແບບທຳມະຊາດແດ່ ລ້ຽງແບບໃຫ້ຫົວອາຫານກະເຄິ່ງໜຶ່ງເນາະ. ແມ່ນ. ເດ້ ອີກໜອງໜຶ່ງ ຕົວນີ້ ໜອງກໍ ຕົວນີ້ກໍພໍດີ ພໍດີງາມເນາະ ບໍ່ນ້ອຍຫຼາຍ ແລ້ວກໍບໍ່ໃຫຍ່ຫຼາຍ ພໍດີ. ເອົາປາງ່າຍບໍ່? ເອົາປາງ່າຍຕົວນີ້. ໄປ ໜ້ອຍ ນ້ອງລິນດາເພິ່ນວ່າດຽວຈະພາໄປເບິ່ງກົບອີກບໍ່? ແມ່ນແລ້ວ ອັນນີ້ແມ່ນໜອງທີສອງ ໜອງທີສາມເຮົາຈະລ້ຽງປານຳ ແລ້ວກະກົບ. ນີ້ ເນາະ ມາຮອດອັນນ່າ ໜອງທີສາມແລ້ວເດີ. ຕົວນີ້ແມ່ນເຮົາລ້ຽງຫຍັງນ້ອງ? ຕົວນີ້ຈະເປັນກົບ ຕົວນີ້. ເຈົ້າ ຕົວນີ້ຈະເປັນກົບນ້ອຍ. ໂອ້ ຕົວນີ້ເຮົາເອົາລົງໄດ້ຈັກເດືອນ ໄດ້ຈັກມື້ແລ້ວນ້ອງ? ລົງໄດ້ເດືອນໜຶ່ງນີ້ແຫຼະຕົວນີ້ ລົງໄດ້ເດືອນໜຶ່ງ ບໍ່ເຕັມເດືອນຊ້ຳຕົວນີ້ນະ. ແຕ່ຕົວນີ້ຈະເປັນໂຕລຸ້ນນ້ອຍ ໂຕກາຄອກນັ້ນຈະເປັນໂຕລຸ້ນກາງ. ຕົວນີ້ເປັນ ເອີ້ນວ່າເປັນໂຟມເນາະ. ສັງເກດເນາະ ນ້ອງເພິ່ນຈະລ້ຽງ ອັນນີ້ເປັນກະຊັງ ກະຊັງນ້ຳແມ່ນບໍ່? ແມ່ນແລ້ວ ກະຊັງ. ຕົວນີ້ເປັນກະຊັງນ້ຳ ເພິ່ນຈະລ້ຽງ ເພິ່ນຈະເອົາໂຟມລົງລຸ່ມແມ່ນບໍ່? ແມ່ນ ເອົາໂຟມລົງລຸ່ມ ໃຫ້ມັນຟູຂຶ້ນ ໃຫ້ມັນບໍ່ມີບ່ອນງອຍ. ອໍ ໃຫ້ກົບໄດ້ມາງອຍຢູ່ບ່ອນໂຟມນັ້ນ ແຕ່ມັນຈະມີຕາໜ່າງວາງເທິງໆເນາະ. ແມ່ນແລ້ວ. ອັນນີ້ແມ່ນນ້ຳນີ້ເລິກປານໃດ ໜອງເຮົານີ້? ຕົວນີ້ເລິກລົງປະມານ 4 ແມັດ. ໂອ້ ເລິກລົງ 4 ແມັດ. ແມ່ນ. ແຕ່ເຮົາຈະບໍ່ໃຫ້ ເອີ້ນວ່າກະຊັງນີ້ເຮົາຈົມລົງພື້ນນ້ຳ. ຕົວນີ້ແມ່ນກະຊັງເຮົາລ້ຽງກົບ ແລ້ວເຮົາກໍເອົາໂຟມໃສ່ເນາະ. ແມ່ນ. ນ້ອງລິນດາເພິ່ນກໍໄດ້ເອົາໂຟມໃສ່ຢູ່ໃນກະຊັງສຳລັບລ້ຽງກົບ ແລ້ວກໍເພິ່ນກໍໄດ້ເອົາຜັກຈອກລົງໄປໃສ່ໜ້ອຍໜຶ່ງເນາະ ເພື່ອແບບລັກສະນະແບບໃຫ້ມັນຮຽນແບບທຳມະຊາດ ໃຫ້ກົບໄດ້ມາຢູ່ອາໄສຢູ່ໃນນັ້ນເນາະ. ກໍເປັນວິທີໜຶ່ງທີ່ດີທີ່ໃນການລ້ຽງກົບເນາະ. ບັດນີ້ຈະພາມາເບິ່ງກົບລຸ້ນໃຫຍ່ເດີ ບັດນີ້ນະ ງອຍຖ້າກິນອາຫານເລີຍນີ້. ງອຍຖ້າເລີຍ. ໂອ້ ໂຕນີ້ເປັນລຸ້ນໃຫຍ່ເລີຍເດ້. ແມ່ນ. ໃຫຍ່ກວ່າໂຕກີ້ນີ້ເນາະ. ແມ່ນລະ. ໂຕ ຕົວນີ້ເຮົາກໍເຮັດຄືກັນບໍ່ ນ້ອງລິນດາ? ເອົາ ເຮັດຄືກັນເລີຍ ເອົາໂຟມໄວ້ລຸ່ມ ແລ້ວກໍໃຫ້ມັນ ເຈົ້າ ຢອງເທິງ ເອົາຕາຂ່າຍຢອງພື້ນເນາະ ເຮັດໃຫ້ເປັນນ້ຳວົນ. ຕົວນີ້ນະ ບໍ່ໄດ້ເຮັດຄືຂັງອັນໃສ່ດິນບລັອກຫັ້ນນະ. ອໍ ບໍ່ໄດ້ເຮັດແບບນັ້ນ. ຕົວນີ້ ເປັນລ້ຽງແບບທຳມະຊາດ. ແມ່ນ ເວລາ ແມ່ນ ຂີ້ກົບ ຫຼື ຂີ້ຫຍັງ ມັນຂີ້ອອກ ມັນກະໄປຕາມນ້ຳຢູ່ໃນໜອງເຮົາແຫຼະເນາະ. ແມ່ນເລີຍ ຄືມັນກະຊິບໍ່ມີກິ່ນຄາວກິ່ນຫຍັງເນາະ. ແມ່ນ ຕົວນີ້ຄັນເອົາໄປເຮັດອາຫານ ເອົາແບບໄປສົ່ງພວກແມ່ຄ້ານະ ເຂົາເຈົ້າມັກໄດ໋. ມັນບໍ່ມີກິ່ນຄາວ. ຕົວນີ້ເປັນລຸ້ນໃຫຍ່. ກົບລຸ້ນໃຫຍ່ຕົວນີ້ນະ. ໂຕຕຸ້ຍໆ ອຸລຸຍອຸລຸຍເລີຍ. ຕົວນີ້ເປັນກົບ ຜູ້ໃດສົນໃຈກໍສັ່ງໄດ້ເນາະ. ແມ່ນ ສັ່ງໄດ້ຕົວນີ້ນະ. ໂອ້ ເພິ່ນລ້ຽງຫຼາຍ. ຄັນແມ່ຄ້າເພິ່ນຢາກໄດ້ໄປຂາຍກໍມາເອົາຢູ່ໃນຟາມໄດ້ເລີຍ. ຜູ້ໃດຢາກມາເອົາຢູ່ໃນຟາມກໍໄດ້ ຕໍ່ຫາກັນເລີຍກໍໄດ້ເນາະ. ຜູ້ໃດສົນໃຈກົບງາມໆ ກົບແບບທຳມະຊາດ ເພິ່ນບໍ່ໄດ້ລ້ຽງໃນ ເອີ້ນວ່າອ່າງຊີມັງເນາະ. ແມ່ນ ບໍ່ໄດ້ລ້ຽງອ່າງຊີມັງ. ລ້ຽງໃນໜອງໃຫຍ່ເລີຍຕົວນີ້ນະ ໃຫ້ເປັນນ້ຳວົນ ເປັນນ້ຳວົນ. ຈະບໍ່ໄດ້ກິ່ນ ແລ້ວກະເອົາໄປເຮັດຫຍັງ ມັນກໍຈະບໍ່ຄາວຫຼາຍ ແບບຈັ່ງຊີ້ນະ. ເຈົ້າ ເວລາໄປປະກອບອາຫານ ຫຼືວ່າໄປເຮັດອາຫານ ກໍຊິບໍ່ມີກິ່ນຄາວ. ແມ່ນ. ກິ່ນມັນກໍຊິຫອມຫຸຍໆ. ປີ້ງໂຕອຸຍລຸຍອຸຍລຸຍ. ປີ້ງ ເອົາໄປປີ້ງ ສັ່ງນຳເພິ່ນໄດ້ ມີແຕ່ກົບພໍດີກິນ ພໍດີງາມ. ເອົາໄປປົ່ນກໍໄດ້ ຕອນເຊົ້ານີ້ເອົາໄປປົ່ນ ໃສ່ກິນກັບຕົ້ມໜໍ່ໄມ້ນີ້ກໍ ໂອ້ ແຊບແຕ່ຕອນເຊົ້ານີ້. ໂອ້ ໄປ ບາດນີ້ເຮົາຊິພາໄປເບິ່ງຫຍັງຕໍ່ນ້ອງ? ຈະພາໄປເບິ່ງໄກ່ແລະເປັດເດີ ບາດນີ້ນະ. ມາເບິ່ງຕົວບ່ອນຟາມໄກ່ ເພິ່ນກໍໄດ້ມາລ້ຽງຢູ່ນີ້. ອັນນີ້ເປັນໄກ່ງວງ ໄກ່ງວງທີ່ເພິ່ນລ້ຽງຢູ່ໃນຟາມຂອງເພິ່ນເນາະ. ໄກ່ງວງກໍມີເນາະ. ມີໄກ່ສາມສາຍພັນ. ມີໄກ່ງວງແດ່ ໄກ່ສາມສາຍພັນແດ່. ຕົວນີ້ເຮົາເຂົ້າໄປໃນບໍ່ໄດ້ ເພາະວ່າດິນມັນຕ່ຳ ມີນ້ຳຖ້ວມຢູ່ ກໍເລີຍວ່າ ເພິ່ນຍັງຊິເອົາດິນມາຖົມຢູ່ເນາະ ເຫັນເພິ່ນເວົ້າກີ້ນີ້ເນາະ. ໂອ້ ມາເບິ່ງງົວເພິ່ນເດີນີ້. ອັນນີ້ງົວຢູ່ຟາມນິວຕັນເພິ່ນ. ໂອ້ ມີແຕ່ໂຕພີໆເດ້ ເພິ່ນກໍລ້ຽງງົວອີກ ມີລ້ຽງປາ ລ້ຽງເປັດ ໄກ່ ມີງົວ. ງົວກໍມີແຕ່ໂຕຕຸ້ຍໆນີ້ນະ ເດີ່ນກວ້າງໆຂອງເພິ່ນນີ້. ສ່ວນຕົວນີ້ເນາະ ກໍເປັນ ຕົວນີ້ເປັນຕົວໃດນ້ອງ? ຕົວນີ້ເປັນຄອກເປັດຄອກໄກ່ຄືກັນ. ໂອ້ ອັນນີ້ເປັນຄອກເປັດຄອກໄກ່ເພິ່ນ. ມີໄກ່ງວງນຳ. ມີໄກ່ງວງນຳພ້ອມ ມີເປັດນຳ. ໂອ້ ລ້ຽງເປັດລ້ຽງໄກ່ເນາະ. ນີ້ເດ້ໂຕງາມໆ ໂຕບັກໃຫຍ່ນີ້. ນີ້ໂຊນນີ້ເພິ່ນກໍຈະສຳລັບໃສ່ເປັດກັບໄກ່ໂດຍສະເພາະເນາະ. ການດູແລຮັກສາເພິ່ນກໍຈະເປັນບ່ອນໃສ່ໄຂ່ເພິ່ນມັນເນາະ ເປັນເຮືອນສຳລັບໄວ້ໃຫ້ໄກ່ຢູ່. ຕົວນີ້ກໍຈະເປັນກະຕ່າ ກະຕ່າດຳໆ ເພິ່ນກໍໃສ່ສຳລັບໃຫ້ມັນໄຂ່ໃສ່ເນາະ ມີໄຂ່ ມີບ່ອນມັນຢູ່ສຳລັບໄຂ່ຂອງໄກ່. ນີ້ກຳລັງນອນເຝົ້າໄຂ່ຕົວເອງ ອອກໄຂ່ຢູ່ນີ້. ໄຂ່ເຕັມກະຕ່າບັກໃຫຍ່ເລີຍນີ້ນະ. ນີ້ຄັກເປັນຕາໜ່າງແບບນີ້ ເພິ່ນກໍໄວ້ສຳລັບໃຫ້ມັນໄຂ່ໃຫຍ່. ເພິ່ນເປັນລະບົບເຮັດຮັງເພິ່ນດີໆເລີຍເນາະ. ນີ້ ນີ້ ທຸກໆຄົນ ທຸກໆຄົນ ເບິ່ງແນວນີ້ນະ ໂອ້ ກຳລັງນອນໄຂ່ຢູ່ ໄຂ່ເຕັມຮັງເອເລ່ຢູ່ນີ້ ໂອ້ ບັກຫຼາຍໆນີ້ ເປັນຕາສະອອນຄືຫຍັງນີ້ເດ້. ສະບາຍດີ ສະບາຍດີ ໂອ້ ອ້າປາກໃສ່ແລ້ວ ຢ່າຄົບຂ້ອຍໄດ໋. ຟັກມັນມາອອກມາກິນເຂົ້າ. ເອີ ນີ້ ໂຕໄກ່ນ້ອຍເພິ່ນນີ້ນະ ເດ້ ເປັນແບບກະເສດປະສົມປະສານຂອງເພິ່ນນີ້. ສຳລັບໂຕນັ້ນເພິ່ນໃສ່ໄກ່ນ້ອຍເນາະ ເຮັດຢູ່ໃນຟາມຂອງເພິ່ນ. ຜູ້ໃດຢາກຊື້ ຫຼື ສົນໃຈກໍສາມາດຊື້ໄດ້ເນາະ. ຜູ້ໃດຢາກສົນໃຈຢາກໄດ້ໄກ່ ຫຼືວ່າເປັດ ເພິ່ນກໍສາມາດທັກຫາເພິ່ນໄດ້ໂດຍຕົງເລີຍ. ທາງຟາມເພິ່ນກໍຍິນດີ ເອີ້ນວ່າຍິນດີຕ້ອນຮັບທຸກທ່ານທີ່ຢາກສົນໃຈຢາກສັ່ງຊື້ເພິ່ນນຳກໍໄດ້. ໂດຍ ມາຮອດນີ້ແລ້ວເນາະ ທາງເຮົາກໍຂອບໃຈທີ່ເບິ່ງຄລິບແຕ່ຕົ້ນຈົນຈົບເດີ້. ແລ້ວກະທ່ານໃດທີ່ສົນໃຈລູກໝູ ຫຼືວ່າແມ່ໝູ ເປັດ ໄກ່ ປາ ກະຕິດຕໍ່ທາງເຮົາມາໄດ້ເລີຍເດີ້. ຟາມນິວຕັນຍິນດີຕ້ອນຮັບທຸກທ່ານເລີຍ. ບາຍບາຍ. ຂອບໃຈ ຂອບໃຈຄືກັນ. ເຈົ້າ ຂໍຂອບໃຈຫຼາຍໆ ສຳລັບນ້ອງລິນດາເນາະ ທີ່ໃຫ້ຂໍ້ມູນໃນການເຮັດດ້ານການກະເສດ ບໍ່ວ່າຈະເປັນການລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງປາ ແລະກະກົບເນາະ. ອັນນີ້ເປັນວິຖີຊີວິດຂອງເຮົາ ສາມາດສ້າງລາຍໄດ້ໄດ້ເນາະ. ຜູ້ໃດສົນໃຈກໍຕິດຕໍ່ທາງອັນເຟສ ທາງອັນ ທາງຟາມນິວຕັນຂອງເຮົາເລີຍເນາະ. ບໍ່ວ່າຈະເປັນປາດຸກ ປານິນ ອີ່ຫຍັງຫຼາຍໆຢ່າງເນາະ. ຂອບໃຈທຸກຄົນທີ່ຕິດຕາມທາງຊ່ອງຂອງເຮົາ ຂອງສາຍໄກກະເສດພໍພຽງ ກໍຂໍກ່າວຄຳວ່າສະບາຍດີ ແລະ ເຈີກັນກັບຄລິບໜ້າ. ຖ້າມັກຄລິບດີໆແບບນີ້ເນາະ ແລ້ວກໍຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບດີໆ. ເຈີກັນໃໝ່ ຂໍຂອບໃຈ ສະບາຍດີ.